ຍັງນີ້ ບໍ່ບຸນ ໂພດດີເລາະນີ້. ເອົາໂຍນໃສ່ໝ່ອງດິນເຂົາເຈົ້າຫັ້ນກໍໄດ້ຊະອ້າຍ ໂຍນລົງຫັ້ນແຫຼະ ໄດ້ບໍ່? ໄດ້ ໄດ້. ໂອ້ຍ ເອົາ ດອກບາລັນຫັ້ນນີ້. ແລະລະວັງເດີ ຖ້າມັນເນາະ ໄມ້ທັງຕີນ. ກ້ວຍ ກ້ວຍ. ຊຸມເຮົາເຂົ້າມາໄປຊີ້ນີ້ ຄືໃນຕອນນີ້ນີ້ມັນຊ່ຳຄອບຄົວດຽວກັນເດ້. ໂດຍ. ເຮົາມີຫຍັງເຮົາເບິ່ງນຳກັນ. ໂດຍ. ໄປມາຫາສູ່ຊ່ຳຄອບຄົວດຽວກັນຕອນນີ້. ໂດຍ ເພາະວ່າ ໂດຍ ເພາະວ່າຫຍັງ ເພາະວ່າເຮົາກຳລັງເລີ່ມສ້າງເດ້. ໂດຍ. ໂອ້ ວັນເວລານີ້ບໍ່ໄດ້ລໍຖ້າໃຜເນາະອ້າຍເນາະ. ໂດຍ. ມື້ເຊົ້ານີ້ເຮົາກໍຍັງພາກັນເບິ່ງ ຊື້ທີ່ດິນທີ່ທາງຮຽບຮ້ອຍແລ້ວເນາະ. ໂດຍ. ແລ້ວກໍຈົບຈາກບຸກເບີກປ່າບັດນີ້ພີ່ນ້ອງເນາະ ແລ້ວກໍມາຕໍ່ມາພູດມາຄຸຍນຳກັນນີ້ແຫຼະບາດນີ້ເນາະ. ໂດຍ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ແລ້ວກໍທາງອ້າຍຮັກນຳເນາະ ເຈົ້າຊື່ຮັກເດ້ເນາະ. ໂດຍ. ໂດຍ ທາງອ້າຍຮັກ ແລ້ວກໍທາງບ່າວບຸນບ້ານປ່າເນາະ ພໍດີຈະພູດຄຸຍ ເຮົາຊິເອົາລົດມາປັບບໍ່ ບ່າວບຸນ ເພາະວ່າງົບກໍຍັງເຫຼືອຫັ້ນແຫຼະ ຖ້າບໍ່ປັບນີ້ມັນຄົງຊິບໍ່ໂອເຄປານໃດເນາະ ມັນບໍ່ງາມເນາະ. ເອົາອັນນີ້ມາ ງົບຍັງເຫຼືອ 4000 ຫັ້ນນະ 4000 ປາຍຫັ້ນນະ. ເພາະວ່າມື້ເຊົ້ານີ້ກໍມີແຕ່ສົມທົບໂຕສ່ວນໂຕ 4 ລ້ານນັ້ນ ແລ້ວມັນກໍພໍດີກັນ ມີແຕ່ຖາມເບິ່ງເນາະ ວ່າເພິ່ນເອົາເທົ່າໃດ. ມາປຶກສາເລື່ອງເອົາລົດນີ້ແຫຼະ ບາດນີ້ມາປັບ. ໂດຍ. ເນາະ. ຊິຖ້າມື້ອື່ນນີ້ເນາະ ຈະຕັດໄມ້ໂຕນີ້. ເພາະວ່າເພິ່ນມາກໍແມ່ນຕ້ອງ ເພິ່ນໄດ້ດັນເຂົ້າທາງນັ້ນເລີຍເນາະ. ໂດຍ. ເຂົ້າທາງອັນຕົ້ນກະບອງເພັດເນາະ. ຕ້ອງຍູ້ຫັ້ນເລີຍນະ. ຍູ້ແຫຼະ ຍູ້ກະອາລົມຢູ່ອັນຂຸມບອມນັ້ນແຫຼະ ຍູ້ໄປຫັ້ນນະ. ແບບນ້ຳ ຕົ້ນບອມມັນກະຢູ່ທາງໃດກະໄດ້ ມັນວ່າ ພາກນັ້ນພາກນີ້ກະເຂົາເພິ່ນຫັ້ນນະ. ໄປ ດຽວເຮົາຍ່າງໄປເລາະເບິ່ງກ່ອນເນາະ. ໂດຍ. ເບິ່ງບໍລິເວນທີ່ຈະປັບແບບໃດ ພຸ້ນລະ ເລາະອອກໄປພຸ້ນ ແລ້ວກໍເລາະລົງຍ່າງລົງໄປພຸ້ນກ່ອນເນາະ. ໂດຍ. ໄປ ຍຸງກະຫຼາຍເດ້ນ້ອງ. ໂອ້ ຍຸງກະຫຼາຍແຫຼະ. ໂພດດີລໍເດ້ຍຸງນີ້. ຫົກຫັ້ນເດ້. ເກີນເລີຍຍຸງນີ້. ມັນກະຫົກຫຼາຍຫັ້ນຕິ. ເກີນແລ້ວຍຸງນີ້ພີ່ນ້ອງ ແຕະຄົບ. ງາມນະ ເຂົ້າທາງນ້ຳນີ້. ໂອ້ ເຂົ້າລາວກໍງາມຢູ່ເນາະ. ໂດຍ. ຂຽວ ຝົນຕົກຮຳນີ້ກໍວ່າແຫຼະ. ໂອ້ ໂອ້ ແປນເລີຍບັດນີ້ເນາະ. ເປັນພວກໄມ້ພວກນີ້ລະອ້າຍ ທີ່ວ່າມັນເລີຍໄປພຸ້ນນີ້ ເຮົາຕັດອອກຊະເນາະ. ຕັດແລ້ວນີ້. ຕັດຫາກະຕັດສີ່ຫ້າທ່ອນນັ້ນແຫຼະ ວ່າມຸງໃຫ້ນ້ອງນ້ຳກະສະບາຍໜ້ອຍໜຶ່ງ ເອົາຟືນເອົາໄຟນັ້ນແຫຼະ. ເຮົາຕັດແລ້ວໂຍນມາພີ້ເນາະ. ໂດຍ. ບາງເທື່ອເຮົາຊິເອົາ ໃສ່ໂພນ ໂພນນີ້ແຫຼະ ດັນປັບໜ້າດິນ. ໂພນນີ້ແຫຼະ ກົກກະໃຫຍ່ກະຕັດມື້ນັ້ນ. ກົກໃຫຍ່ ກະຊິຍັງເຫຼືອແຕ່ອັນຍົກຍ້າຍໄມ້ໂຕນີ້ເນາະ. ໂດຍ. ເລັກນ້ອຍໆນີ້ກັບມັນເອົາກົກໄມ້ໂຕນັ້ນບໍ່? ໂດຍ. ກົກໄມ້ຫຍັງ ຄືກົກໄມ້ສັກ ບໍ່ແມ່ນເນາະ ບໍ່ແມ່ນໄອ້ກົກໄມ້ສັກ. ບໍ່ແມ່ນໄມ້ສັກ ໄມ້ສັກລະ ມັນເປັນດອກຂາວໆບໍ່? ໂດຍ. ດອກມັນນີ້ກິນໄດ້ໃດ໋. ຂົມດອກມັນ. ດອກຂົມ. ຂົມ. ໂອ້ ເອີ້ນອີ່ຫຍັງກໍ ຄ້າຍໆຄືອັນກົກໝາກເລັບໄມ້ໄດ້ບໍ່ບຸນ? ດອກມັນນະ. ແຄປ່າບໍ່? ແຄປ່າເນາະ. ຄືແຖວເຮົາກໍເອີ້ນວ່າ ຊອຍວ່າຮັງແມວ. ກົກຮັງແມວກໍແຖວບ້ານເຮົາເອີ້ນວ່າ ທີ່ຈິງກໍຊອຍແມວ ຊອຍແມວ. ໂດຍ. ອັນນະ. ເອົາ ອັນນີ້ແຫຼະວ່າຊິຂໍໃຫ້ພໍ່ນ້ອງນ້ຳເມືອກ່ອນ ຊິຕັດຫຍ້າອອກວ່າກໍສອງສາມງານີ້ແຫຼະ. ຂໍນຳເພິ່ນ ຈັດແຈງລົ້ມລົງອີກຈັກໜ້ອຍເນາະ. ໂດຍ. ຊອຍນີ້ແຫຼະ ຊອຍແບບນີ້. ຊອຍແບບນີ້ແຫຼະ ກໍຂໍນ້ອງນ້ຳກໍສຸດນຳພໍ່ເຂົາວ່າ ຍັງພໍມາກ່ອນ ຊິມາຂໍອີກ ມາຕັດອີກແຫຼະ. ພໍໄດ້ອັນໃຫ້ມັນແປນແດ່ຈັກໜ້ອຍແຫຼະເນາະ. ໂດຍ. ກໍຊິແປນໜ້ອຍໜຶ່ງ ກໍໃຫ້ປັບມາໂພນໂຕນັ້ນ ກໍປັບຂຶ້ນເທິງນັ້ນແຫຼະ ດິນຫັ້ນເນາະ ສະບາຍ ກໍຖົມແບບໃຫ້ມັນສູງໆໜ້ອຍ ທາງລຸ່ມຫັ້ນເດ້. ນັ້ນນະ. ເນາະ ໂອເຄ ເອົາ ເຮົາຍ່າງເລາະໄປເບິ່ງໄມ້ນີ້ກ່ອນເນາະ ຄັນວ່ານັ້ນກໍໂຈມໄມ້ອອກນຳກໍໄດ້ ອັນນັ້ນແຫຼະ ມີແຕ່ວ່າ ມື້ອື່ນນີ້ແຫຼະ ເຮົາຊິ ອັນນີ້ເລີຍບໍ່ ບໍ່ບຸນ? ເອົາທາງລົດມາອັນນີ້ເລີຍບໍ່? ດຽວກໍມີແຕ່ຖາມເບິ່ງກ່ອນຫັ້ນແຫຼະ ຖາມເບິ່ງກ່ອນເນາະ ແຕ່ວ່າພ້ອມຫຼືວ່າຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ມື້ອື່ນກະປັກບ່ອນນີ້ແຫຼະໄມ້ ແລ້ວຕັດນີ້ກະປັກໃຫຍ່ໆ ໃຫຍ່ໆ ນັ້ນແຫຼະ ປັກ ເອົາໃຫຍ່ໆ ແໜ້ນໆ ເດີ ແມ່ນ ໃຫ້ມັນແໜ້ນ ຈັກໜ້ອຍກະເດັກນ້ອຍກະມາເອົາ ບວກກະມັນຊິຍາກນັ້ນແຫຼະ ສອງຄຳສອງຝ່າຍເຮົາກະ ແບບຜູ້ເຈົ້າຂອງດິນວ່າເຮົາປັກແລ້ວ ກັບ ຖ້າເປັນໄປໄດ້ນັ້ນ ໄປຊື້ເອົາຫຼັກປູນດີກວ່າ. ໂດຍ ທາງອັນໃນບ້ານເພິ່ນກໍບອກຢູ່ເລີຍຕອນເຮົາຊື້ນະ ຄຳຫຼັກປູນນີ້ກໍສີ່ມຸມເນາະ. ສີ່ມຸມ. ໂດຍ ສີ່ມຸມຫຼືຫ້າມຸມ? ຫ້ານີ້ແຫຼະ ຫ້າມຸມເນາະ. ໂດຍ ແມ່ນບໍ່? ໜຶ່ງ ສອງ ສາມ ສີ່ ສີ່ ສີ່ແຫຼະ ສີ່ມຸມເນາະ ສີ່ມຸມ. ທາງນັ້ນກໍເຫັນຢູ່ແລ້ວວ່າ ແດນເຂົາ ໜອງນ້ຳກໍເຂົາປັດດິນໄມ້ ເອົາສີ່ຫຼັກເນາະ ຫຼັກປູນ. ໂດຍ ມັນຊິໄດ້ຈົບເລີຍ ແລ້ວເຮົາປະສົມປູນກໍເທປິດເລີຍ. ໂດຍ ທາງໃນບ້ານເພິ່ນວ່າຖ້າເປັນໄປໄດ້ເອົາຫຼັກປູນ. ໂດຍ ເວລາເພິ່ນມາແທກມາວັດຫຍັງ ມັນຈັ່ງຊິນີ້ເພິ່ນວ່າ. ໄປຍ່າງໄປພຸ້ນກ່ອນກໍໄດ້ເນາະ ຫຼາຍຄ່ຳເລີຍ. ໄປ ຂ້ອຍຍ່າງກ່ອນເດີ ໂດຍ ໂດຍ ບ່າວບຸນ ໄປໆ ເນາະ ດຽວຂ້ອຍຄຸຍກັບອ້າຍເພິ່ນຈັກໜ້ອຍກ່ອນກໍໄດ້ຊະ. ເອົາ ດຽວເບິ່ງນຳກັນອີກກ່ອນ. ໂອ້ ຍັງນີ້ ບ່າວບຸນ ໂພດດີເລາະນີ້. ເອົາໂຍນໃສ່ໝ່ອງດິນເຂົາເຈົ້າຫັ້ນກໍໄດ້ຊະອ້າຍ ໂຍນລົງຫັ້ນແຫຼະ. ເລື່ອຍບໍ່ໄດ້ເອົາມາບໍ່? ໂດຍ ເມື່ອມາພັນໂຕນີ້ແລ້ວ ໂຕນີ້ກໍຕ້ອງ ມື້ນັ້ນແຫຼະ ຊິທີມງານມານັ້ນແຫຼະ ກໍຕັດເພິ່ນໂຕນັ້ນນັ້ນແຫຼະ ແຖວນີ້ແຫຼະເນາະ ໂຈມ ກໍຢືມຈາກເຂົານັ້ນແຫຼະ. ໂອ້ ຮົກແທ້ນີ້ເນາະ ເບິ່ງຢູ່ຫາ ຝາກະຈາດນີ້ມີຫຍັງ ໂອ້ ໂຄດໂງດຢູ່ບໍ່ຈັກ. ເອົາໄວ້ຄືເພິ່ນນັ້ນແຫຼະ ໂຍນໄປພຸ້ນກໍໄດ້ເນາະ ເອົາລະ ນີ້ ຝາກະຈາດໜອງນ້ຳນີ້ເລີຍ. ແມ່ນ ຝາກະຈາດໜອງນ້ຳ ເຮືອນຍັງເກົ່າຫັ້ນເນາະ. ຕອນຝາກະຈາດເຮືອນເກົ່າລາວຫັ້ນແຫຼະ. ເດີ ຕອນບ່າວຫຍັງກໍຊື່ນີ້ ບ່າວລີ ບ່າວຫຍັງ ບ່າວຍາວ ບ່າວຍາວບໍ່? ບ່າວຍາວກັບທາງບ່າວດີສົມທົບນຳກັນຫັ້ນແຫຼະ ຫຼາຍຄົນ. ກະຈາດອັນນີ້ເນາະ ເບິ່ງເດີອ້າຍເດີ ຢູ່ໃນພື້ນນະ ເບິ່ງເນາະ. ທາງອັນລູກໆນັ້ນເມືອແລ້ວເນາະ ໄປວ່າໄຖໜັກວ່າຢູ່ ຖ່າຍຢູ່ນີ້ກະເລີຍກະຖ່າຍບໍ່ໄດ້ມັນວ່າ. ອໍ ບໍ່ເຄີຍ ຫັ້ນກໍບໍ່ເມືອດອກ ເຈັບທ້ອງເນາະ. ໂດຍ ເອົາ ໂອ້ ໄມ້ຫຍັງນະ? ໄມ້ງິ້ວອັນນີ້. ໂອ້ ໄມ້ງິ້ວຂອງນ້ອງນ້ຳຕັດຕະກີ້ນີ້ເດ້. ໜັກຢູ່ບໍ່? ກໍໜັກແລ້ວແຫຼະ. ອໍ ໄມ້ງິ້ວທີ່ວ່າຕັດກົກຕອນນັ້ນເນາະ. ໂດຍ ທຽບແມ່ກະເກາະນີ້ກະ ໂຈມບໍ່? ບໍ່ ໃຫ້ຫ້າມ ຫ້າມກະ ໃຫ້ແຂງແຮງເນາະ. ເອົາ ໄດ້ບໍ່? ໄດ້ ໄດ້. ໂອ້ຍ ເອົາ ເອົາ ດອກບາລັນຫັ້ນນີ້. ແລະລະວັງເດີ ມັນເນາະ ໄມ້ທັງຕີນ. ກ້ວຍ ກ້ວຍ ໜຶ່ງ ສອງ ເອົາ ເຫຼືອແຕ່ໂຕນີ້ເຮົາກຽນເນາະ ເບິ່ງເນາະ. ໂດຍ ຕັດ ຕັດ ຕັດແລ້ວ ພຸ້ນບາດນີ້ ຕັດກະໃຫ້ນ້ອງນ້ຳເອົາພື້ນນັ້ນແຫຼະ. ໄວ້ຈຸເນາະ. ເອົາເນາະ ເຮັດເອງເອົາເອງແຫຼະບາດນີ້ເນາະ. ໂດຍ ໄດ້ທີ່ງາມເລີຍ. ມີຫຍັງນະ? ໝົດບໍ່? ໝົດ ໝົດ. ເອີ ຫ້ວຍ ຕົກໃຈເດ້ເນາະ. ໂດຍ ໝົດ ໝົດແດງ ໝົດແດງໆຫັ້ນເດ້. ດີແລ້ວບາດນີ້ເນາະ ມີ ໂດຍ ທີ່ດິນທີ່ທາງນີ້ ໂອ້ ບໍ່ແມ່ນຮອມເດ້ນີ້ເນາະ ກວ້າງອັນຍາວລາຍນີ້ກໍ 18 ມັນກໍ 28 29 ເລີຍພີ່ນ້ອງ ໜຶ່ງກໍ 10 ປາຍ. ເອົາ ເຮັດ ໂຍນ ໂຍນໄປຝັ່ງຂອງເຂົາເຈົ້າພຸ້ນແຫຼະ. ຫວາຍນີ້ແມ່ອ້າຍນີ້ ກົ້ນນະແມ່ນີ້ ຫວາຍນີ້ ນັ້ນແຫຼະ ຢາກ ເອົາໄປ ອີກກົ້ນຫັ້ນແຫຼະ ປູກເນາະ ໄມ້ນີ້ ກິນຫວາຍນີ້ ຢາກ ເວລາມື້ອື່ນຫັ້ນແຫຼະ ຊິໃຫ້ນ້ອງໄມ້ນ້ອງທາຍ ເອົາເບ້ຍຫວາຍນີ້ກະ ເວລາປັບດິນປັບດອນແລ້ວກະ ຊິປູກ ຂຸດເອົາໂລດລະ ໃຊ່ ຄືວ່າມີສຽມຢູ່ ຂຸດເອົາໄວ້ປູກໄດ້ບໍ່? ເອົາໄອ້ເດ້ ຈັ່ງເທື່ອບັດອັນນີ້ໄດ໋ ບັດນັ້ນລົດປັບລົດມັນຊິນີ້ໄດ້ເນາະ. ໂດຍ ຖິ້ມຊື່ໆເນາະ. ໂອ້ຍ ເອົາ ນ້ອງທາຍເນາະ ສະບາຍດີ. ເອົາ ຊິໄດ້ມາຢູ່ພີ້ແລ້ວບັດນີ້ເນາະ. ໂດຍ ດີໃຈ. ແຕ່ວ່າກໍຄືເວົ້າແຫຼະເນາະ ໃຫ້ມີເຮືອນມີຊານກ່ອນ ຄືເວົ້າແຫຼະ ຈັ່ງ ໂດຍ ອັນນີ້ເຮົາມາປັບໜ້າດິນໄວ້. ໂດຍ ຈັ່ງວ່າກັນພີ່ນ້ອງເອີຍເນາະ. ໂອ້ຍ ເອົາ ທາງນ້ອງໄມ້ ສະບາຍດີກ່ອນ. ໂອ້ຍ ອັນນີ້ ອັນຄືພໍ່ນ້ອງນ້ຳມາແລ້ວບໍ່ແມ່ນບໍ່? ຄືບໍ່ຖາມລາວ? ບໍ່ ບໍ່ເຫັນ. ຫຼືວ່າຍັງບໍ່? ທັນເມືອບໍ່? ຍັງ ລາວໄປນອນພູເດ້. ໂອ້ ນົວຄື ນຶກວ່ານັ້ນກໍຖາມລາວເລີຍໂຕນີ້ເນາະ. ໂດຍ ຖາມ ຖາມກໍຕັດສອງງານີ້ນະ ຕັດແບບ ຄືອັນນີ້ແຫຼະ ເອົາໄວ້ຕອນໜ້າຕອນຫຼັງກໍຢາກກິນນຳກັນ. ແມ່ນ ຂອງໝູ່ກໍຄືຂອງເຮົານັ້ນແຫຼະ ເພິ່ງພາກິນນຳກັນຫັ້ນແຫຼະ ຄືເຮືອນລະນ້ອຍ ເປັນແດນດຽວກັນເນາະ. ໂດຍ ກິນກະຂໍນຳເພິ່ນນັ້ນແຫຼະ. ບໍ່ມີສຽມບໍ່? ສຽມມາຂຸດເອົາເດີ ຂຸດໄວ້ເນາະ ໄປປູກນີ້ ຄັກຢູ່ເດ້ນີ້ເນາະ. ຫວາຍເນາະ ຂຸດໄດ້ບໍ່? ກີເຈາະແລະໃຫ້ເຈາະ ເຈາະດອກໃນເວີຍ. ຍຸງໂຕນ້ອຍໆຕັ້ງຫຼາຍເລີຍ. ແມ່ເຈາະ ເຈາະ ຍຸງບໍ່ໄດ້ກັດເຈົ້າບໍ່? ໂອ້ຍ ເບິ່ງໃນແຂນຂ້ອຍ ມີແຕ່ຕຸ່ມຍຸງ. ໂພດດີໂລ ຫອມດີໂລ ຍຸງນີ້ ຍຸງຫຼາຍ ຍຸງຫຼາຍເນາະ ເນາະ. ໂດຍ ອັນນີ້ກະໄຄແລ້ວແຫຼະ ເຮົາໄປທາງແລ້ວ ແຕ່ກີ້ມັນຮົກກະ ມັນຢູ່ເພິ່ງພາແບບໂກນໄມ້ໂກນຫຍັງນັ້ນແຫຼະ ມັນ ຍຸງກໍຊິປິວໄປບັດນີ້ເນາະ. ເອົາ ກົດເອົາໄປປູກເນາະ. ໂດຍ ອ້າວ ບໍ່ມີຫົວຊ້ຳເນາະ. ບໍ່ ເອົາໝາກຈົກຫັ້ນມາຂຸດໜ້ອຍ ມື ຕົ້ມດູເລີຍ ມື້ນັ້ນແຫຼະຊິຈົກນີ້. ມື້ນແຫຼະ ເອົາໝາກຈົກ ມັນກະໃຊ້ໄດ້ໜ້ອຍໜຶ່ງເນາະ. ອັນນີ້ບໍ່ມີຫົວນີ້ກໍຕາຍແລ້ວ ຕາຍແລ້ວ. ຕຣຶບມັນກ່ອນ ໃຫ້ຢຽດຕຣຶບມັນ. ກ້ວຍປີ ລໍເອົາໝາກຈົກໃຫຍ່ໆນະມາໃສ່ໂລດ ຂົ້ວອັນແບບເຮົາຈົກອ້ອມເລີຍ. ຊິປູກມັນໄວ້ດີຫັ້ນແຫຼະ. ນີ້ ນ້ຳໂຕນີ້ແຫຼະ ນ້ຳມັນນ້ຳແສບອີ່ຫຼີ. ຖືກວ່ານ້ຳ ຫຼາຍເດ້ນີ້ເນາະ ຕອນຍັງເດັກໆ ໂອ້ຍ ເປັນເປົ້າເປັນຜີເລີຍແຫຼະ. ກະຖືກນ້ຳໂຕນີ້. ໂອ້ ເອົາ ບາດນີ້ເນາະ ຄ່ຳມືດແລ້ວ ດີແລ້ວ ດີແລ້ວເນາະ. ເອີຍ ເອົາ ມາພີ້ກ່ອນເອື້ອຍ ມາພີ້ກ່ອນ ມາຖາມກ່ອນ. ເອົາ ມາພີ້ກ່ອນກໍໄດ້ ຄອບຄົວ ຖາມຄວາມຮູ້ສຶກກ່ອນເນາະ. ໂດຍ ເພາະວ່າຕອນຊື້ມື້ເຊົ້ານີ້ຍັງບໍ່ທັນໄດ້ຖາມທາງນຳກັນອີກ. ໂດຍ ທາງຜູ້ເປັນພໍ່ກັບແມ່ເນາະ. ໂດຍ ເພາະວ່າມື້ເຊົ້ານີ້ເຮົາຊື້ແລ້ວກໍມີແຕ່ວ່າເຮົາພູດຄຸຍແຕ່ກັບທາງນ້ອງເພິ່ນເນາະ. ໂດຍ ແຕ່ວ່າກໍແນ່ນອນຢູ່ແລ້ວເນາະ ໂດຍ ຄວາມດີໃຈເນາະ. ດີໃຈແລ້ວ ໄດ້ດິນໄດ້ດອນແລ້ວ. ບັດນີ້ກໍຂໍອົກຂອບໃຈທັງຜູ້ໃຫຍ່ໃຈດີຢູ່ຝັ່ງໄທ ແລະ ຢູ່ລາວ ກໍດີອົກດີໃຈແຫຼະ ຜູ້ໃຫຍ່ໃຈດີນີ້ແຫຼະເພິ່ງພາ ກໍຄືນ້ອງໄມ້ນ້ອງໄທນີ້ແຫຼະ. ແຕ່ກໍບໍ່ເຂົ້າໃຈທາງທີມງານແດ່ ທັງສີ່ຫ້າຄົນກໍມາອົບອຸ່ນຄືຄອບຄົວຂອງເຮົາ. ແມ່ນ ເພາະວ່າເຮົາ ຊຸມເຮົາເຂົ້າມາໄປຊີ້ນີ້ ຄືໃນຕອນນີ້ນີ້ມັນຊ່ຳຄອບຄົວດຽວກັນເດ້. ໂດຍ ເຮົາມີຫຍັງເຮົາເບິ່ງນຳກັນ. ໂດຍ ໄປມາຫາສູ່ຊ່ຳຄອບຄົວດຽວກັນຕອນນີ້. ໂດຍ ເພາະວ່າຫຍັງ ເພາະວ່າເຮົາກຳລັງເລີ່ມສ້າງເດ້. ໂດຍ ຄອບຄົວດຽວກັນ ທ ທັງພີ່ນ້ອງ ທັງ FC ນີ້ເພິ່ນເບິ່ງນີ້ຄືຄອບຄົວດຽວກັນ. ໂດຍ ຄືເພິ່ນເຂົ້າມາເບິ່ງຄອບຄົວຊຸມເຈົ້າກໍຄືເປັນຄອບຄົວດຽວກັນຫັ້ນແຫຼະ. ໂດຍ ບໍ່ໄດ້ແຕກຕ່າງ ເຮົາກິນເຂົ້າພາດຽວກັນ. ໂດຍ ເນາະ. ໂດຍ ຫັ້ນແຫຼະ ກະເພິ່ນຮ້ອງວ່າເບິ່ງນຳກັນເນາະ. ດີອົກດີໃຈແລ້ວນ້ອງເອີຍ ຄືຊິຕ້ອນເຮົາຢູ່ພາກນັ້ນກະວ່າເຂົາບໍ່ຕິບໍ່ຊົມ ແຕ່ວ່າເຮັດຊານລານເຮືອນໃຫຍ່ກະຈັ່ງວ່າແຫຼະເນາະ. ຢູ່ກະດິນດອນແບບຜູ້ໃຫຍ່ໃຈດີກະຊື້ໃຫ້ນ້ອງໄມ້ນ້ອງທາຍກະ ໂອ້ ດີອົກດີໃຈແຫຼະ. ແມ່ນ ອັນນີ້ ໃຫ້ຍ້ອນແບບວ່າດີອົກດີໃຈ ຕອນຢູ່ເວົ້າກະເຂີນແຫຼະວ່າໄດ້ດິນໄດ້ດອນແຫຼະ. ຢູ່ຕັ້ງເຕີບປີແລ້ວຢູ່ນີ້ ລະຫວ່າງ 10 ປາຍປີກະຍັງບໍ່ມີດອນ ບໍ່ມີປູກຊານລານເຮືອນກະບໍ່ມີວ່າ ໄດ້ ຖືວ່າໄດ້ມື້ນີ້ກະດີອົກດີໃຈແຫຼະ ທັງລູກແລ້ວກະດີອົກດີໃຈແຫຼະ. ເຮົາກະຊິບໍ່ມີຫຍັງແຫຼະໃຫ້ສ້າງ ແຕ່ຄອບຄົວກະບໍ່ມີ ມີແຕ່ຍ້ອນ ຄືວ່າຍ້ອນລູກນັ້ນແຫຼະ ໄດ້ຍ້ອນລູກຍ້ອນເຕົ້ານັ້ນແຫຼະ. ແມ່ນ ວ່າ ອັນນີ້ຄືໄດ້ຍ້ອນລູກ ໄດ້ຄືຄວາມຂະຫຍັນເນາະ. ໂດຍ ໄດ້ຍ້ອນຜູ້ໃຫຍ່ທີ່ເພິ່ນເບິ່ງ ໂດຍ ເພິ່ນແຍງໃນຕອນນີ້ເນາະ. ໂດຍ ອັນນັ້ນກະທາງເອື້ອຍເດ້ສະ ເປັນຈັ່ງໃດເອື້ອຍ ຄວາມຮູ້ສຶກ? ໂດຍ ດີໃຈຢູ່ບໍ່? ດີໃຈ. ໂອ້ຍ ລາວກະຖາງປ່າເນາະ. ໂດຍ ຄັກແນ່ດີເນາະ ພີ່ນ້ອງເອີຍ ປິດໜ້າປິດຕາໝຸ່ນໃສ່ຢ່າງດຽວເລີຍ. ດີໃຈມີດິນຢູ່ດິນໂຕເອງ ດີໃຈແຮງ. ຂອບໃຈທາງຜູ້ໃຫຍ່ໃຈດີ ທາງທີມພວກລະບາວ ທາງລະບາວ ຂອບໃຈດີ ທີ່ມາຊ່ອຍນ້ອງ ໃຫ້ນ້ອງມີດິນໂຕເອງ. ນັ້ນແຫຼະເນາະ. ໂດຍ ກະຊິບໍ່ມີຫຍັງໃນເພີ່ມເຕີມວ່າຊີວິດ ກະທີ່ຂອບແນ່ອວຍພອນໃຫ້ຜູ້ໃຫຍ່ໃຈດີທັງທີມງານນັ້ນແຫຼະ. ບໍ່ມີຫຍັງຊິວ່າຕອບແທນ ຊິມີນະ ມີແຕ່ອວຍພອນ ຄຳເວົ້າຄຳຈາເນາະ ຄຳເວົ້າຄຳຈານີ້ແຫຼະ ຄວາມຮູ້ສຶກດີໆທີ່ເຮົາມີ ໂດຍ ໃຫ້ຕໍ່ເພິ່ນເນາະ. ໂດຍ ໃຫ້ແຫຼະ ເພິ່ນກະເບິ່ງແຍງ ຄືນ້ອງໆ ຄືນ້ອງທານ້ອງມາຍ ກະ ໂດຍ ຄອບຄົວເຮົານີ້ແຫຼະ ທີ່ວ່າເຮົາໄດ້ຍ້ອນລູກ ໄດ້ຍ້ອນລູກ ໂດຍ ຍ້ອນທີມງານກະໄດ້ດູແລ ຄືຄອບຄົວດຽວກັນ. ໂດຍ ໃນຂອບອົກຂອບໃຈ ທັງອວຍພອນ ທັງຜູ້ໃຫຍ່ໃຈດີ ກະໄດ້ຍ້ອນຫັ້ນແຫຼະວ່າໄດ້ດິນໄດ້ດອນ ຄືວ່າຊິເຮັດຫຍັງກະປູກຫຍັງກະຄືວ່າ ສຳບາຍແລ້ວບາດນີ້ ສຳບາຍ. ປູກຜັກປູກຫຍ້າກະສຳບາຍ ເພາະວ່າຖ້າເຮົາປູກຂອງຝັງ ຫຼືວ່າຫຍັງຕ່າງໆ ເຮົາສາມາດປູກຕະຫຼອດຊີວິດເລີຍ. ໂດຍ ມັນເປັນຂອງເຮົາ. ຖ້າປູກໃສ່ກັບຂອງຄົນອື່ນນີ້ ມື້ໃດມື້ໜຶ່ງກໍເພິ່ນກໍກົ້ນຄືເກົ່າ. ໂດຍ ເນາະ ມັນກໍຍາກ ມັນກໍຍາກແຫຼະ ກະຂອງເພິ່ນກະຂອງເພິ່ນແຫຼະ ບໍ່ຕິລາວແຫຼະເນາະ. ແມ່ນ ຂອງເຮົາກະຄືກັນ ເວລາເຮົາຢາກຂາຍຢາກຫຍັງກະ ເຂົາປູກຫຍັງກະເຂົາກົ້ນມາແຫຼະເນາະ. ໂດຍ ເປັນຂອງເຂົາ ໄວ້ຂອງເຮືອນຂອງເຮົາຄືກັນແຫຼະ. ເອົາມາສ່ຳນີ້ໃຫ້ ເອົາໄດ້ເນາະ ກະເຮົາມີທີ່ດິນທີ່ທາງແລ້ວກະ ແຕ່ວ່າໜຶ່ງມານີ້ ຫ້າມ ຄືຫ້າມຂາຍ. ໂດຍ ເນາະ ຫ້າມຂາຍ ຫ້າມເດັດຂາດ. ໂດຍ ຍົກຕົວຢ່າງກະຄືນ້ອງໄມ້ ເອົາວ່າຂາຍໄປແລ້ວນີ້ ເຮົາຊິໄປຢູ່ໃສບາດນີ້ເນາະ. ໂດຍ ເຮົາບໍ່ໄດ້ມີທີ່ດິນຈຳລອງລໍອີກ. ໂດຍ ອັນນີ້ກໍໄລ່ ນີ້ກໍຖືວ່າ ໂອ້ ເຮົາດີໄດ້ເນາະ. ອັນນີ້ລະ ເວົ້າແນວບໍ່ດີບໍ່ງາມຫັ້ນນະ ບໍ່ໃຫ້ ໂດຍ ເຮັດແນວນັ້ນເນາະ. ໂດຍ ອັນນີ້ກໍເພິ່ນວ່າແນະນຳກໍດີອົກດີໃຈແຫຼະນ້ອງເອີຍ ແຕ່ວ່າຄັນເຮົາຂາຍອັນນີ້ກໍຈັກເຮົາຢູ່ບ່ອນໃດ ເຮົາບໍ່ ເຖິງລູກເຖິງເຕົ້ານັ້ນແຫຼະຈະຢູ່ນີ້ຕະຫຼອດ ນຳກັນ ຢູ່ນຳກັນທັງເບິດທັງມວນນັ້ນຈັກຄົນ? ແປດ. ມີລູກ ອັນເຈົ້າໄດ້ລູກກັບທາງເອື້ອຍຜູ້ນີ້ນຳກັນຈັກຄົນ? ສາມ ສາມຄົນເນາະ ໂດຍ ລູກນ້ອຍເນາະ. ໂດຍ ຜູ້ຊາຍສອງ ຜູ້ຍິງໜຶ່ງ. ເທົ່າກັບມັນລູກນີ້ຫ້າແລ້ວເນາະ. ໂດຍ ຫ້າ ຫົກ ເຈັດ ແປດ ທັງອາຍະບໍ່? ທັງແມ່ຕູ້. ນັ້ນແຫຼະ ນຳກັນຫ້າຄົນພຸ້ນເລີຍພີ່ນ້ອງເອີຍ. ຫ້າຄົນກະເພິ່ນກະແລະໄປຊ່ວຍດູແລແບບຂະຫຍັນ ແບບວ່າຫາວຽກຫາງານ ກະຊ່ອຍຊື້ເຂົ້າຊື້ນ້ຳ ແຕ່ກີ້ຍັງບໍ່ມີ ແຕ່ FC ຍັງບໍ່ມີພວກນ້ອງໆ ນຸ່ງໆ ແລະບໍ່ໄດ້ໄປເສີມ ກະບໍ່ໄດ້ເຫັນຫຍັງ ກະມີແຕ່ຫາໜໍ່ໄມ້ ກະຊື້ເຂົ້າໂລນັ້ນແຫຼະ ເຕັດກະ 2 ໂລ ກິນມື້ນີ້ມື້ອື່ນໝົດແຫຼະ. ໂດຍ ໂດຍ ເຊັ່ນສົມມຸດວ່າເຂົ້າຂາດ ຂາດແກງນະ ແລງຂາດໝໍ້ ວ່າຈັ່ງຊັ້ນ. ແຕ່ວ່າກໍບໍ່ອີ່ມທ້ອງອີ່ມໄສ້ເນາະ. ໂດຍ ຫາເຊົ້າກິນແລງ ຫາແລງກິນເຊົ້າ. ດຽວນີ້ກໍອີ່ມແລ້ວ ໄດ້ເຂົ້າທັງໄດ້ດິນພ້ອມ ວ່າ ໂອ້ ດີອົກດີໃຈ ນອນກໍບໍ່ຄ່ອຍຫຼັບນ້ອງເອີຍ. ບໍ່ແມ່ນນັ້ນ ດີໃຈບໍ່? ດີໃຈ. ໂອ້ ນອນກະດຶກໆຄືນໆ ນອນກະບໍ່ຫຼັບ ຄວາມດີອົກດີໃຈວ່າໄດ້ດິນໄດ້ດອນ ທັງເຂົ້າແດ່ ວ່າຊິກິນອີ່ມຫັ້ນລະວ່າ ແຕ່ເຮົາ ໄລຍະແຕ່ເຮົາບໍ່ເຄີຍໄດ້ ມື້ໜຶ່ງໄດ້ສີ່ຫ້າສອບເຂົ້າກໍບໍ່ເຄີຍໄດ້ ຖ້າວ່າມີແຕ່ພົບແລກໆແລ້ວຊິໄດ້. ໂດຍ ໂອ້ ເຮົາກໍດີອົກດີໃຈແຫຼະ. ເອົາແຫຼະເນາະ ກະດີແລ້ວບາດນີ້ເນາະ. ໂດຍ ຍິນດີນຳເດີ. ໂດຍ ຍິນດີນຳ ມີແຕ່ວ່າກະໃຫ້ປະຄັບປະຄອງກັນເນາະ. ໂດຍ ເອົາງ່າຍຊະ ອັນໃດມັນດີມັນງາມ ເຮົາເຮັດເອົາໂລດ. ໂດຍ ເນາະ ອັນໃດມັນບໍ່ດີບໍ່ງາມ ມາຕັດອອກ. ໂດຍ ບໍ່ວ່າຊິເປັນຄຳເວົ້າຄຳຈາ ຫຼືວ່າໃຜກໍແລ້ວແຕ່ເນາະ. ໂດຍ ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະເນາະ. ໂດຍ ເອົາເນາະ ຫັ້ນແຫຼະ ເວົ້າຫຍັງກະບໍ່ໄດ້ຖືສາແລ້ວວ່າເຮົາໄດ້ພິເສດຂອງເຮົານະ. ຊິເວົ້າລວມກະເວົ້າຫຍັງກະເວົ້ານັ້ນແຫຼະ. ໂດຍ ເຮົາບໍ່ໄດ້ພິເສດ ບໍ່ໄດ້ເວົ້າຖຽງກັນແຫຼະ. ໂດຍ ຊິໄດ້ດິນດອນຕອນຫຍ້າ. ເອົາຊະ ອັນໃນຖານະທາງຫົວໜ້າຄອບຄົວ ທັງເປັນພໍ່ເປັນແມ່ ອັນມາຝັ່ງນີ້ກ່ອນກໍໄດ້ ມັນຢາກມືດ. ດຽວອັນນ່າ ຄືເຮົາເວົ້າຫັ້ນແຫຼະເນາະ ຄືຈະເວົ້າ ໂດຍ ວ່າບໍ່ຮູ້ວ່າຊິໃຫ້ຫຍັງຕອບແທນທາງຜູ້ໃຫຍ່ເພິ່ນເນາະ. ໂດຍ ມີແຕ່ວ່າ ອັນນັ້ນ ນັກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນອີກແດ່ເນາະ. ໂດຍ ຜູ້ເປັນພໍ່ກັບແມ່ນີ້ແຫຼະເນາະ. ໂດຍ ເຮົາກໍບໍ່ຮູ້ວ່າຊິຊ່ອຍເພິ່ນແບບໃດເນາະ. ໂດຍ ເອົາເດີອ້າຍເດີ ຝາກຂອບມຸກຂອບໃຈທາງຜູ້ໃຫຍ່ທີ່ເພິ່ນມີສ່ວນຮ່ວມຊື້ທີ່ດິນທີ່ທາງນີ້ໃຫ້ແດ່ເນາະ. ໂດຍ ພໍໄດ້ ຄັນຊິເວົ້າກໍພໍອ້າປາກອ້າທ້ອງໄດ້. ໂດຍ ເນາະ. ໂດຍ ກໍຫຼາຍພາກສ່ວນກ່ຽວກັບແນວຢູ່ແນວກິນນຳເນາະ. ໂດຍ ເປັນຮອດນີ້ແຫຼະພີ່ນ້ອງເອີຍ. ເອົາເນາະ ຫັ້ນແຫຼະພີ່ນ້ອງເອີຍ. ເອົາ ລວມກ່ອນ. ໂດຍ ຂອບຄຸນ ເຈົ້າເວົ້າກໍໄດ້ ກັບຂອບໃຈທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ໃຈດີທາງຢູ່ໃນ ແລະ ຕ່າງປະເທດ ຍິນດີຄືນ້ອງມາຍນ້ອງທາຍໄດ້ດິນໄດ້ດອນ ໄດ້ເຂົ້າກິນ ທັງ FC ທັງກະທີມງານແດ່. ໂດຍ ໄດ້ອົກໄດ້ໃຈ ແລະ ມີດິນດອນປູກສານຫຼັງເຮືອນກະມີແລ້ວ ແຕ່ວ່າໃຫ້ດີອົກດີໃຈ ແຕ່ວ່າໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດໃຫ້ແຕ່ລວຍສິ່ງນັ້ນ ຄ້າຂາຍຫຍັງກະໃຫ້ສຳເລັດຮຽບຮ້ອຍ ໄດ້ແບບຖືກຫວຍລວຍເລກ ວ່າໄດ້ເງິນ ນອນໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ ໃຫ້ມີແຕ່ສຸຂະພາບແຂງແຮງ ແຕ່ລ່ຳລວຍ. ໂດຍ ສາທຸ ສາທຸເນາະ. ເອົາ ໂດຍ ນັ້ນແຫຼະເນາະ. ເອົາ ຖືວ່າມື້ນີ້ເປັນມື້ແລກເນາະ ເລີ່ມ ໂດຍ ທີ່ວ່າເຮົາຊື້ແລ້ວເຮົາມາບຸກເບີກເລີຍ. ໂດຍ ດຽວມື້ອື່ນນີ້ມາຕໍ່ນຳກັນອີກໂຕນີ້ອີກເນາະ. ໂດຍ ເອົາ ແລ້ວກະຝາກຖາມທາງລົດແທັກເຕີນຳກໍໄດ້ເດີອ້າຍເດີ. ໂດຍ ຄັນວ່ານັ້ນກະນັດໝາຍໃຫ້ເພິ່ນມາເບິ່ງນີ້ວ່າເພິ່ນຊິເອົາປັບລາຄາເທົ່າໃດເນາະ. ໂດຍ ເພາະວ່າເຮົາກໍຍັງມີງົບຢູ່ 4 ລ້ານກີບທີ່ທາງພໍ່ໃຈດີເພິ່ນຝາກມາສົມທົບຊື້ທີ່ດິນ ແຕ່ວ່າກໍຍັງເຫຼືອຢູ່ 4 ລ້ານນຳເຮົານີ້ເນາະ. ໂດຍ ມີແຕ່ວ່າຊິເອົາຈຳນວນນີ້ປັບໜ້າດິນໃຫ້ມັນກ້ຽງມັນງາມ. ໂດຍ ເນາະ. ໂດຍ ໂດຍ ໄປ ມັນຄ່ຳມັນມືດແລ້ວ ບໍ່ແນວນັ້ນຍຸງກໍຫຼາຍ ແຍກຍ້າຍນະເຮົາບັດນີ້ເນາະ. ໃຫ້ຢູ່ດີມີແຮງເດີນ້ອງເດີ. ໂດຍ ເອົາ ຍິນດີນຳເນາະ ໃຫ້ອັນຕະຫຼອດປອດໄພ ໃຫ້ ໂດຍ ໂດຍ ບໍ່ມີດອກ ອັນຄົນເຈັບຢ່າໄດ້ ຄົນໄຂ້ຢ່າມີເດີນ້ອງເດີ. ເອົາ ຄືກັນ ຄືກັນເນາະ. ສາທຸ. ໄປ ບາດນີ້ເນາະ ພາກັນກັບບ້ານເຮົາ. ໂດຍ ໄປໆເນາະ. ຢູ່ນຳກັນຈົນຄ່ຳຈົນມືດນີ້ແຫຼະພີ່ນ້ອງ ເຮັດຈັ່ງໃດເນາະ ປີໃໝ່. ເອົາເນາະ ດຽວເຮົາຈັ່ງວ່ານຳກັນອີກບາດນີ້ພີ່ນ້ອງເນາະ ເລື່ອງປັບໜ້າດິນ ເລື່ອງປັບໜ້າດິນວ່າຊິປັບໄປແບບໃດ ຄຸຍແບບໃດເນາະ ວ່າເພິ່ນຊິເອົາລາຄາເທົ່າໃດ. ຝາກໃຫ້ລາວຖາມເບິ່ງແຫຼະພີ່ນ້ອງເນາະ. ເອົາເນາະ ຄລິບນີ້ກໍຊິໄດ້ລ່ຳລາໄປເລີຍເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຄູ່ສູ່ຄົນ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ. ມືດແລ້ວເນາະ ສະບາຍດີ.